ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄື ກ່ຽວຂ້ອງກັບຂ່າວທີ່ວ່າເກີດຂຶ້ນໃນໂລກໂຊຊຽວ, ເຊິ່ງສັງຄົມກໍຄ່ອນຂ້າງທີ່ຈະສະແດງຄວາມຄິດຄວາມເຫັນເປັນຈຳນວນຫຼາຍ, ກໍຄືເລື່ອງຂອງກະຊວງປ້ອງກັນປະເທດເນາະ ຈະຮັບເອົາຄູອາສາຈຳນວນ 2,000 ຄົນ ເຂົ້າໄປເປັນທະຫານເຮັດໜ້າທີ່ໃນການສິດສອນ. ຫຼາຍຄົນກໍຕັ້ງຄຳຖາມ ແລະ ກໍຫຼາຍຄົນກໍຍັງບໍ່ເຂົ້າໃຈກ່ຽວກັບການປຸກລະດົມ ແລະ ກໍຄັດເລືອກເອົານາຍທະຫານ ແລະ ພົນທະຫານ ຜູ້ທີ່ວ່າມີຄວາມສະໝັກໃຈ ແລະ ກໍມີມາດຖານເລື່ອງຂອງເງື່ອນໄຂເຂົ້າຝຶກອົບຮົມວິຊາຊີບຄູ ຊັ້ນປະຖົມສຶກສາໃນໄລຍະສັ້ນ ແລ້ວໄປຊ່ວຍໃນການສອນຢູ່ເຂດຫ່າງໄກສອກຫຼີກ, ເຊິ່ງຫຼາຍຄົນຄິດວ່າການແກ້ໄຂບັນຫານີ້ຍັງບໍ່ຖືກຕ້ອງກັບຈຸດທີ່ຕ້ອງແກ້ໄຂ, ບໍ່ສອດຄ່ອງ ຫຼືວ່າບາງຄົນກໍຄິດວ່າ ເປັນຫຍັງຄືບໍ່ເອົາຄູອາສາ ຫຼືວ່າຜູ້ທີ່ວ່າຮຽນຈົບສາຍຄູໂດຍສະເພາະ ທີ່ກຳລັງວ່າງງານຈຳນວນຫຼາຍຢູ່ໃນແຕ່ລະແຂວງໄປສອນ ແລ້ວກໍບັນຈຸເຂົາເຈົ້າເຂົ້າເປັນລັດຖະກອນໃນໂຄຕາຂອງກະຊວງສຶກສາທິການ ແລະ ກິລາ ແລ້ວຖ້າເອົາທະຫານໄປຊ່ວຍສອນ ຄຸນນະພາບຈະມີບໍ່? ແລະກະຄຳຕອບເນາະ ກໍຄືການທີ່ເອົາພະນັກງານນັກຮົບ ໄປອົບຮົມແລ້ວໄປຊ່ວຍສອນຢູ່ເຂດຫ່າງໄກສອກຫຼີກນັ້ນ ເປັນພຽງການໄປຊ່ວຍສອນຊົ່ວຄາວ. ສົມມຸດວ່າໃນໂຮງຮຽນແຫ່ງໜຶ່ງເນາະ ມີໂຮງຮຽນສອງຫາສາມຫ້ອງ ແລ້ວກໍມີຄູສອນຈຳນວນສອງຄົນ ແລ້ວໃນກໍລະນີທີ່ວ່າມີຄູຜູ້ໜຶ່ງເນາະ ທີ່ວ່າບໍ່ສະບາຍ ຫຼືວ່າພັກເກີດລູກ ຫຼືວ່າໄປປະຊຸມ ໄປແກ້ໄຂວຽກຄອບຄົວ ຫຼືວ່າມີເຫດສຸດວິໄສເນາະຕ່າງໆ ເວລານັ້ນຄູທະຫານກໍຈະເຂົ້າໄປສອນແທນ ແລ້ວພາຍຫຼັງທີ່ຄູສອນປະຈຳກັບມາ, ຄູທະຫານກໍຈະກັບໄປເຮັດໜ້າທີ່ໃນກົມກອງປົກກະຕິ ຫຼືວ່າປະຈຳຢູ່ຫ້ອງການໃນໂຮງຮຽນ ເພື່ອລໍຖ້າສິດສອນໃນກໍລະນີສຸກເສີນ. ສຳລັບບາງຄົນເນາະ ທີ່ວ່າຄິດວ່າແລ້ວຄົນທີ່ຮຽນຈົບສາຍຄູຈຳນວນຫຼາຍ ແລ້ວເປັນຫຍັງຄືບໍ່ເອົາຄົນເຫຼົ່ານີ້ເນາະ ຫຼືວ່າເອົາຄູອາສາທີ່ສອນຢູ່ແລ້ວນັ້ນໄປເປັນຜູ້ຊ່ວຍສອນ? ຈຳເປັນບໍ່ທີ່ຈະຕ້ອງໃຫ້ທະຫານໄປຊ່ວຍ? ຄຳຕອບກໍຄື ຄຳວ່າເຂດຫ່າງໄກສອກຫຼີກເນາະ ເປັນເຂດທຸລະກັນດານ, ເສັ້ນທາງຫຍຸ້ງຍາກ ຕັ້ງແຕ່ຢູ່ເຂດພູດອຍ, ສັນຍານອິນເຕີເນັດບໍ່ມີ ແລ້ວກະບໍ່ມີຕະຫຼາດ, ບໍ່ມີໄຟຟ້າເນາະ, ໄຟຟ້າເຂົ້າບໍ່ເຖິງ. ກໍລະນີເຈັບເປັນເນາະ ບໍ່ມີໂຮງໝໍ ຫຼືວ່າສຸກສາລາປິ່ນປົວ, ແລ້ວຢູ່ບາງຈຸດເນາະ ຍັງເປັນບ້ານຊົນເຜົ່າ ເຊິ່ງວ່າມີຄວາມຫຍຸ້ງຍາກໃນການສື່ສານແລ້ວນັ້ນ. ສະນັ້ນເນາະ ຫຼາຍຄົນທີ່ວ່າຮຽນຈົບສາຍຄູ ຫຼືວ່າເປັນຄູສອນຢູ່ໃນປັດຈຸບັນ ຈຶ່ງເນາະ ບໍ່ມີໃຜທີ່ຢາກຈະໄປສິດສອນຢູ່ບ່ອນດັ່ງກ່າວ ຫຼືວ່າເຂດຫ່າງໄກສອກຫຼີກ ໂດຍມັກຈະໃຫ້ເຫດຜົນວ່າຫ່າງໄກຄອບຄົວ ຫຼືວ່າຄອບຄົວບໍ່ພ້ອມ, ແຕ່ກົງກັນຂ້າມພັດພາກັນມາສອນຢູ່ໂຮງຮຽນໃນຕົວເມືອງ, ຈົນບາງໂຮງຮຽນເນາະ ແບ່ງກັນສອນຜູ້ລະ 1 ຫາ 2 ຊົ່ວໂມງຕໍ່ໜຶ່ງອາທິດ. ສ່ວນເນາະ ໂຮງຮຽນຫ່າງໄກສອກຫຼີກເນາະ ໂຮງຮຽນທີ່ຢູ່ໃນຊົນນະບົດ ຫຼືວ່າຫ່າງໄກສອກຫຼີກ ຄູຜູ້ໜຶ່ງເນາະ ສອນທຸກວິຊາ, ບາງຄັ້ງເນາະ ສອນຫ້ອງຄວບກັນ ກໍຄືເອົາສອງຫ້ອງມາຕໍ່ກັນ ເຮັດໃຫ້ຄຸນນະພາບເນາະ ມັນບໍ່ໄດ້ຕາມຄາດໝາຍ. ດັ່ງນັ້ນເນາະ ທະຫານຈຶ່ງຕ້ອງອາສາເຂົ້າໄປຊ່ວຍສອນເນາະ ແລະກະແນ່ນອນເນາະ ກໍຄືທະຫານຜູ້ທີ່ວ່າຈະໄປເຮັດໜ້າທີ່ນີ້ ສ່ວນຫຼາຍແມ່ນຮຽນຈົບວິຊາສະເພາະສາຍຄູມາກ່ອນ, ເວົ້າໄດ້ວ່າເນາະ ມີມາດຕະຖານເງື່ອນໄຂຄົບຖ້ວນ ແລະກະຈຶ່ງມີການຄັດເລືອກເອົາໄປຝຶກອົບຮົມໄລຍະສັ້ນ ແລະກະສັບຊ້ອນໄປສອນຢູ່ເຂດຫ່າງໄກສອກຫຼີກ ຕາມຈຸດຕ່າງໆ ທີ່ວ່າມີຄວາມຕ້ອງການຄູອາສາເນາະ. ຢ່າງໃດກໍຕາມ ສຳລັບຄູອາສາຜູ້ທີ່ວ່າຈະສອນປະຈຳຢູ່ແລ້ວນັ້ນເນາະ ກະຊວງສຶກສາທິການ ກະຊວງປ້ອງກັນປະເທດເນາະ ຈະຮັບເອົາຄູອາສາເຫຼົ່ານັ້ນເນາະ ຈຳນວນ 2,000 ຄົນ ມາສັງກັດຢູ່ໃນຖັນແຖວຂອງກອງທັບ. ເວົ້າງ່າຍໆ ກໍຄືເອົາເຂົ້າມາເປັນທະຫານເນາະ ແຕ່ວ່າເຮັດໜ້າທີ່ເປັນຄູສອນ ເຊິ່ງຈະໄດ້ຮັບນະໂຍບາຍຕ່າງໆ ເປັນຕົ້ນແມ່ນເນາະ ປະດັບທຽບຊັ້ນຂັ້ນເງິນເດືອນຕ່າງໆ ຕາມລະບຽບການຂອງກອງທັບ. ສ່ວນນາຍ ແລະກະພົນທະຫານເນາະ ທີ່ໄດ້ຊ່ວຍສອນນັ້ນເນາະ ກໍຈະໄດ້ຮັບເງິນນະໂຍບາຍເພື່ອທີ່ຈະເພີ່ມຕື່ມເນາະ ກໍຄື 70% ຂອງເງິນເດືອນພື້ນຖານເນາະ. ທັງໝົດນີ້ແມ່ນແນວທາງຂອງການແກ້ໄຂບັນຫາການຂາດແຄນຄູ ແລະກະລວມເຖິງການປະລະການຮຽນຂອງນັກຮຽນໃນຂັ້ນຕ່າງໆ, ລວມເຖິງການແກ້ໄຂບັນຫາຄູຂາດເນາະ ຄູອາສາທີ່ຍັງຄົງຄ້າງຫຼາຍປີ. ລັດຖະບານຈຶ່ງໄດ້ອອກມະຕິເລກທີ 09/ລບ ເນາະ ມອບໃຫ້ກະຊວງປ້ອງກັນປະເທດ ແລະກະກະຊວງສຶກສາທິການ ແລະ ກິລາ ເປັນເຈົ້າການໃນການດຳເນີນການແກ້ໄຂບັນຫາດັ່ງກ່າວເນາະ. ອັນນີ້ກໍຄືຂ່າວກ່ຽວຂ້ອງກັບເລື່ອງຂອງການທີ່ຈະເອົາພົນທະຫານເນາະ ມາສອນເປັນຄູອາສາເນາະ, ກໍຄືຕອນນີ້ເຮົາຂາດແຄນຄູ. ທີ່ຈິງຄູນະມັນບໍ່ຂາດດອກ, ສຳລັບ ສປປ ລາວ ຂອງເຮົານີ້ ຄູນີ້ບໍ່ໄດ້ຂາດດອກ, ແຕ່ວ່າເນາະ ກໍຄືມັນເຫຼືອບໍ່ພໍ. ຄຳວ່າເຫຼືອກໍຄືຄູໃນລະບົບມັນເຫຼືອເນາະ, ແຕ່ວ່າມັນບໍ່ພໍ ກໍຄືບໍ່ພໍໃນເຂດຫ່າງໄກສອກຫຼີກ, ໃນຂະນະທີ່ໃນເຂດຕົວເມືອງເນາະ ກໍຍາດກັນສອນເນາະ, ຄືຄູຢູ່ໃນຊົນນະບົດ ຄູໜຶ່ງຄົນເນາະ ມີແປດວິຊາ ກໍສອນແປດວິຊາ, ແຕ່ວ່າຄູຢູ່ໃນເມືອງໄດ້ສອນຄົນລະວິຊາ, ແຕ່ວ່າໄດ້ສອນອາທິດລະຊົ່ວໂມງ 2 ຊົ່ວໂມງເທົ່ານັ້ນເນາະ. ຍ້ອນຫຍັງ? ຍ້ອນວ່າຄູມັນຫຼາຍ, ຄູມັນອັ່ງ ເນາະ. ແຕ່ກົງກັນຂ້າມອີກເບື້ອງໜຶ່ງກໍຄືທາງຊົນນະບົດຫ່າງໄກສອກຫຼີກ ກັບບໍ່ພຽງພໍສຳລັບຄູເນາະ. ອັນນີ້ຈຶ່ງເອີ້ນວ່າແບບເຫຼືອບໍ່ພໍເນາະ. ບາງຄົນຍອມເຕະຝຸ່ນເນາະ, ບາງຄົນຍອມເຕະຝຸ່ນຢູ່ບ້ານ ທັງໆທີ່ຮຽນຈົບປະລິນຍາຕີ ຫຼືວ່າປະລິນຍາໂທມາ, ແຕ່ວ່າເນາະ ເລືອກວຽກເລືອກງານ ເລືອກສະຖານທີ່ໃນການເຮັດວຽກ ຈຶ່ງເຮັດໃຫ້ບໍ່ມີວຽກເຮັດງານທຳ ແລະກໍຍອມທີ່ຈະກາຍເປັນຄົນວ່າງງານ. ຫຼືສ່ວນໜຶ່ງເນາະ ເປັນອາສາສະໝັກການສອນມາຫຼາຍປີ ແຕ່ວ່າບໍ່ໄດ້ເງິນເດືອນ, ບໍ່ໄດ້ເປັນລັດຖະກອນ, ບໍ່ໄດ້ສະຫວັດດີການ, ກໍຄືເອົາເຫື່ອແຮງຕົນເອງ ແລະກໍຊັບສິນຂອງຕົນເອງເນາະ ໃນການເດີນທາງໄປເຮັດວຽກ, ບໍ່ວ່າຈະເປັນຄ່າໃຊ້ນ້ຳມົກນ້ຳມັນ, ຄ່າກິນຄ່າຢູ່, ຄ່າເສື້ອຜ້າ, ຄືມັນຈ່າຍໂດຍຕົນເອງ ແຕ່ບໍ່ມີຄ່າຕອບແທນ ຫຼືມີກໍເລັກໆນ້ອຍໆຊື່ໆເນາະ. ສະນັ້ນຈຶ່ງເຮັດໃຫ້ຫຼາຍຄົນຕັດສິນໃຈເນາະ ໂບກມືລາອາຊີບທີ່ໃຝ່ຝັນຂອງຕົນເອງ ແລະກະໄປກາຍເປັນແຮງງານໃນຕ່າງປະເທດໃນປັດຈຸບັນເນາະ, ທັງໆທີ່ມີຄວາມຮູ້, ມີປະສົບການ ແລະກະມີທັກສະ ແຕ່ວ່າບໍ່ມີໂອກາດເນາະ, ກໍເລີຍວ່າບໍ່ໄດ້ເຮັດວຽກ. ຫຼາຍຄົນກໍເລີຍວ່າໂບກມືບາຍບາຍ ແລະກະອຳລາໄປເປັນແຮງງານຢູ່ຕ່າງປະເທດ. ເຊິ່ງໃນປັດຈຸບັນເນາະ ກໍຄືຂາຍແຮງງານເຕັມໂຕ ແລະກະບໍ່ມີໃຜຮູ້ອີກວ່າເປັນຄົນທີ່ມີການສຶກສາມາກ່ອນ ແລະກໍເປັນອາສາສະໝັກມາກ່ອນເນາະ. ຫຼາຍຄົນກໍປົກປິດ ເພາະວ່າຮຽນຈົບສູງ ແຕ່ບໍ່ມີວຽກເຮັດງານທຳ, ສຸດທ້າຍມາກາຍເປັນແຮງງານ. ຫຼາຍຄົນກໍບໍ່ຢາກເປີດເຜີຍຂໍ້ມູນ. ແບບນີ້ມີໃຫ້ເຫັນຫຼາຍ ໂດຍສະເພາະຊ່ວງຫຼັງໆເນາະ, ຕັ້ງແຕ່ເຮົາມີບັນຫາເລື່ອງຂອງເສດຖະກິດຕ່າງໆ, ຄົນລາວເຮົາຢູ່ບໍ່ໄດ້ເນາະ ເພາະວ່າຄ່າຄອງຊີບມັນເພີ່ມຂຶ້ນສູງ. ຫຼາຍຄົນກໍໄປເຮັດວຽກຢູ່ຕ່າງປະເທດໃນປັດຈຸບັນເນາະ. ຄືຄວາມຮູ້ຢູ່ບ້ານເຮົານີ້ ມີຄວາມຮູ້ຈິງຢູ່ບ້ານເຮົາ, ແຕ່ວ່າພໍໄປຢູ່ຕ່າງປະເທດ ມັນໃຊ້ບໍ່ໄດ້ເນາະ, ຈຶ່ງກາຍເປັນແຮງງານທົ່ວໄປ, ແຮງງານທີ່ບໍ່ໄດ້ມີຄຸນນະພາບໃນສາຍຕາຂອງນາຍຈ້າງໃນຕ່າງຊາດເນາະ. ອັນນີ້ບັນຫາແບບນີ້ເກີດຂຶ້ນຫຼາຍໃນປັດຈຸບັນ, ສະນັ້ນຈຶ່ງເຮັດໃຫ້ຄູນີ້ມັນບໍ່ພຽງພໍກັບຄວາມຕ້ອງການເນາະ, ແລ້ວກໍຕ້ອງໄດ້ເອົາຊັບພະຍາກອນທີ່ມີຢູ່ ກໍຄືອ້າຍນ້ອງທະຫານ ຜູ້ທີ່ວ່າອາດຈະມີຄວາມເໝາະສົມ, ມີເງື່ອນໄຂ, ອາດຈະຮຽນຈົບຄູມາກ່ອນ ແລ້ວມາເຂົ້າທະຫານ, ແບບນີ້ກໍຈະມາເຮັດໜ້າທີ່ໃນເລື່ອງຂອງການສິດສອນເນາະ ຊົ່ວຄາວ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆເນາະ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈສຳລັບການຕິດຕາມ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ.